ຊ່ວງນີ້ກໍເປັນຊ່ວງຍາມແລງເນາະ ພໍດີຜູ້ຄົນກຳລັງເຂົ້າມາກາບໄຫວ້ສັກກາລະບູຊາພະທາດອິງຮັງເພິ່ນ. ເປັນຊ່ວງຍາມແລງເນາະ ພໍດີຜູ້ຄົນເຂົ້າມາສັກກາລະບູຊາ. ຕັ້ງແຕ່ເຮົາຜູ້ມາກໍຮອດໂມງຮອດເວລາແລ້ວ ກໍພາກັນກະກຽມຕຽມດອກໄມ້ທູບທຽນເດ້ບາດນີ້ ຊິໄດ້ເຂົ້າສັກກາລະບູຊາຄືກັນແລ້ວນີ້ ໄດ້ມາຮອດມາເຖິງແລ້ວເດ້ ຂໍບຸນຂໍຄຸນເພື່ອຢູ່ດີມີແຮງນຳເພິ່ນ. ນະ ຫຼັງຈາກໄດ້ກະກຽມທູບທຽນແລ້ວ ກໍພາກັນມານັ່ງຢູ່ຕໍ່ໜ້າພະທາດ ເພື່ອຂໍພອນ ເອົາຄວາມຢູ່ດີມີແຮງ. ເປັນດ້ານໜ້າຂອງພະທາດອິງຮັງ. ອັນນີ້ກໍມີທ່ານແກ້ວຕາເນາະ ປອດໄພ. ຈາກນັ້ນກໍສຳເລັດ ຄະນະກຳມະການເພິ່ນເນາະ ຈາກຂໍພອນສຳເລັດແລ້ວກໍຕຽມຕົວເດີນທາງກັບບ້ານ ເປັນດ້ານໜ້າເດີ້.